ກົມຊັບພະຍາກອນນ້ຳ ກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ຈັດຂະບວນການອອກແຮງງານອະນາໄມຄອງລະບາຍໃນຕົວເມືອງວຽງຈັນ ເນື່ອງໃນໂອກາດສະເຫຼີມສະຫຼອງວັນນ້ຳໂລກ, ວັນນ້ຳແຫ່ງຊາດ, ວັນດິນບໍລິເວນນ້ຳໂລກ ແລະ ວັນດິນຖ່ານຕົມໂລກປະຈຳປີ 2025 ພາຍໃຕ້ຫົວຂໍ້ ການອະນຸລັກແຫຼ່ງນ້ຳຄືໜ້າທີ່ຂອງທຸກຄົນ ແລະ ປົກປັກຮັກສາທີ່ດິນບໍລິເວນນ້ຳເພື່ອອະນາຄົດຂອງພວກເຮົາທຸກຄົນ. ຂະບວນການອອກແຮງງານອະນາໄມຄອງລະບາຍນ້ຳໃນຕົວເມືອງວຽງຈັນ ຈັດຂຶ້ນໃນວັນທີ 31 ພຶດສະພາ 2025 ໂດຍການເຂົ້າຮ່ວມຂອງທ່ານ ຈັນທະເນດ ບົວລະພາ ຮອງລັດຖະມົນຕີກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ມີບັນດາຫົວໜ້າກົມ, ຮອງກົມ, ພະນັກງານ ພ້ອມດ້ວຍປະຊາຊົນເຂົ້າຮ່ວມ. ການສ້າງຂະບວນການອອກແຮງງານອະນາໄມຄອງລະບາຍນ້ຳໃນຄັ້ງນີ້ ແມ່ນເພື່ອສ້າງຈິດສຳນຶກໃຫ້ກັບປະຊາຊົນໃນການປ້ອງກັນນ້ຳຖ້ວມ ແລະ ເປັນການລະບາຍນ້ຳໃນຕົວເມືອງ ເພື່ອເປັນການຮອງຮັບລະດູຝົນໃນປີນີ້ໃຫ້ນ້ຳໄຫຼສະດວກດີຂຶ້ນ. ວຽກງານຄຸ້ມຄອງລະບົບລະບາຍນ້ຳເປື້ອນ, ນ້ຳຝົນໃນຕົວເມືອງ ກໍຄື ສາຍຫ້ວຍ, ສາຍຮ່ອງ, ຄອງ, ບຶງ ແລະ ອ່າງພັກນ້ຳຕາມທຳມະຊາດ ກໍແມ່ນວຽກງານໜຶ່ງທີ່ສຳຄັນທີ່ທຸກໆຄົນ ແລະ ທຸກພາກສ່ວນທີ່ກ່ຽວຂ້ອງຕ້ອງໄດ້ເອົາໃຈໃສ່, ສຶກສາ, ຄົ້ນຄວ້າຜົນກະທົບທາງດ້ານສິ່ງແວດລ້ອມ ເພື່ອຕ້ານໄພນ້ຳຖ້ວມຂັງໃນຕົວເມືອງ ໃຫ້ທັນກັບເຫດການສະພາບໃນປັດຈຸບັນ ກໍຄືອະນາຄົດ. ໃນໄລຍະທີ່ຜ່ານມາ, ລັດຖະບານກໍໄດ້ລົງທຶນມະຫາສານເພື່ອກໍ່ສ້າງລະບົບພື້ນຖານໂຄງລ່າງ ເຊັ່ນ ຖະໜົນຫົນທາງ, ຮ່ອງລະບາຍນ້ຳເປື້ອນຕ່າງໆໃນຕົວເມືອງ, ໂດຍສະເພາະກໍແມ່ນໃນນະຄອນຫຼວງວຽງຈັນ. ເຊິ່ງກົມຊັບພະຍາກອນນ້ຳກໍຫວັງວ່າການປະກອບສ່ວນຂອງພວກເຮົາໃນການລະບາຍຄອງໃນເຂດຄູວຽງເທື່ອນີ້ ຈະເປັນໜຶ່ງຂອງການລະບາຍນ້ຳໃນຕົວເມືອງຂອງນະຄອນຫຼວງວຽງຈັນ ແລະ ຢາກໃຫ້ກິດຈະກຳດັ່ງກ່າວນີ້ຜັນຂະຫຍາຍໄປສູ່ຈຸດອື່ນໆຂອງນະຄອນຫຼວງ ແລະ ກໍຂອງທົ່ວປະເທດ. ຜູ້ທີ່ມາເຂົ້າຮ່ວມຂອງພວກເຮົາແມ່ນມາຈາກຫຼາຍພາກສ່ວນເນາະ, ມີຄົນຈາກກະຊວງຊັບ, ຈາກພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມນະຄອນຫຼວງວຽງຈັນ, ຈາກບັນດາອົງການຜູ້ໃຫ້ທຶນ ແລະ ກະທັງບັນດາພີ່ນ້ອງປະຊາຊົນຢູ່ໃນເຂດອ້ອມບ້ານໃກ້ຄຽງນະເຈົ້າ. ຂ້າພະເຈົ້າຈະຂໍຮຽກຮ້ອງໃຫ້ທັງ ໂດຍສະເພາະແມ່ນອົງການຈັດຕັ້ງຂອງບ້ານ ຂອງເມືອງ ແລະ ກະພາກສ່ວນເອກະຊົນທີ່ຢູ່ອ້ອມຂ້າງນະຄອນຫຼວງວຽງຈັນ ແລະ ຢູ່ໃນລຽບຕາມຄອງນ້ຳຕ່າງໆເນາະ ໃຫ້ຊ່ວຍກັນຮັກສາອະນາໄມຄອງນ້ຳ ໂດຍສະເພາະບໍ່ຖິ້ມຂີ້ເຫຍື້ອປະເພດປລາສຕິກ ຫຼືວ່າຂີ້ເຫຍື້ອຕ່າງໆທີ່ວ່າຈະມາອຸດຕັນຄອງເນາະ ແລະ ກະພ້ອມກັນເສຍຫຍ້າລະບາຍຄອງ ເພື່ອບໍ່ໃຫ້ມີນ້ຳຂັງໃນຄອງຂອງພວກເຮົາໃນທົ່ວນະຄອນຫຼວງໃນຕໍ່ໆໄປນະເຈົ້າ. ໃນການສ້າງຂະບວນການອອກແຮງງານອະນາໄມຄອງລະບາຍນ້ຳໃນຄັ້ງນີ້ ແມ່ນເພື່ອເປັນການສ້າງຈິດສຳນຶກໃຫ້ແກ່ປະຊາຊົນໃນການປ້ອງກັນນ້ຳຖ້ວມ ແລະ ເປັນການລະບາຍນ້ຳໃນຕົວເມືອງ ເພື່ອຫວັງວ່າຈະເຮັດໃຫ້ນ້ຳໄຫຼສະດວກດີຂຶ້ນ. ເຊິ່ງເຂດທີ່ອະນາໄມລວງຄອງລະບາຍນ້ຳ ແມ່ນຢູ່ເຂດບ້ານໂພນສະຫວັນ ແລະ ບ້ານບຶງຂະຫຍອງ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ມີຄວາມຍາວ 500 ກວ່າແມັດ.